ກາບສະບາຍດີເດີພີ່ນ້ອງທາງຝັ່ງລາວ, ກາບສະຫວັດດີເດີພີ່ນ້ອງທາງຝັ່ງໄທ ແລະ ຕ່າງປະເທດເບິດສູ່ຜູ້ສູ່ຄົນ. ມື້ນີ້ກະມາພົບມາພໍ້ກັບນ້ອງສາອີກແລ້ວ. ຕອນນີ້ທາງນ້ອງສາກະຢູ່ເຮືອນເນາະ. ປາໂທ້ ແດດແຮງແຮງຫວາ ຮ້ອນແທ້ຮ້ອນຫວາເນາະ. ທາງນ້ອງສາກະຢູ່ໃນເຮືອນພຸ້ນແຫຼະ ຮ້ອນຊ່ວງນີ້ຫະ. ກະຊິມາອະນາໄມຫ້ອງນ້ຳກັບນ້ອງລິນເນາະ, ໃຫ້ນ້ອງລິນເພິ່ນເປັນຄົນເຮັດ ສອນເພິ່ນໄປເທື່ອລະເລັກເທື່ອລະນ້ອຍເນາະ. ຖ້າອັນໃດເພິ່ນເຮັດບໍ່ຖືກ ທາງນ້ອງສາກະມີແຕ່ແນະນຳເພິ່ນໃໝ່ເນາະ. ທາງນ້ອງສາກະກາບຂອບບຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນເດີ ທີ່ຄອຍບອກຄອຍສອນທາງນ້ອງສາ ແລະ ແນະນຳທາງນ້ອງສາ. ກະຂໍໃຫ້ເພິ່ນຢູ່ດີມີແຮງ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າໃຫ້ມີ, ເດີນທາງໄປໃສມາໃສກະຂໍໃຫ້ເພິ່ນປອດໄພ, ໃຫ້ຈະເລີນໃນໜ້າທີ່ການງານເດີ, ສາທຸ. ທາງນ້ອງສາກະດີໃຈແຮງເນາະ ທີ່ແມ່ FC ຄອຍບອກຄອຍສອນທາງນ້ອງສາ ແລະກະແນະນຳ. ຖ້າອັນໃດທາງນ້ອງສາເຮັດບໍ່ໄດ້ກະຂໍໂທດຂໍອະໄພທາງແມ່ FC ເບິດສູ່ຜູ້ສູ່ຄົນເດີ. ຖ້າທາງນ້ອງສາເຮັດອັນໃດໄດ້ທີ່ແມ່ FC ແນະນຳ ທາງນ້ອງສາກະເຮັດຕາມເນາະ. ທາງນ້ອງສາກະດີໃຈແຫຼະ ທີ່ມີຄົນຄອຍບອກຄອຍສອນຄອຍແນະນຳເນາະ. ທາງນ້ອງສາກະດີໃຈແຮງ. ໄປຊື້ນ້ຳກັບນ້ອງລິນເນາະ, ທາງອ້າຍທົງເພິ່ນອອກໄປເອົາກະດາດຢູ່ໃນເມືອງເນາະ. ມື້ນີ້ກະເລີຍໃຫ້ນ້ອງລິນເພິ່ນໄປເອົາລົດນຳອ້າຍທົງ ໄປຊື້ນ້ຳຢູ່ໂຮງງານກັບນ້ອງລິນເນາະ. ທາງອ້າຍທົງເພິ່ນກະໄປມື້ແລກກະໄປເອົາກະດາດເລີຍຢູ່ໃນເມືອງເນາະ, ໃຫ້ນ້ອງລິນເພິ່ນໄປເອົາ. ທາງນ້ອງສາກະບໍ່ໄດ້ຂັບລົດດອກ, ໃຫ້ນ້ອງລິນເພິ່ນໄປເອົາລົດນຳອ້າຍທົງເນາະ. ໄປກະໄປໃນໃກ້ໆ ໄປໃນທາງອອກໃນເຮືອນນີ້ເນາະ, ໄປຊື້ນ້ຳຢູ່ໃນໂຮງງານ. ແດດຮ້ອນຄັກ. ຊິຫວຍນ້ຳຖ້າທາງອ້າຍທົງເນາະ, ເພິ່ນມາແຕ່ເຮັດວຽກ ແລ້ວກະເພິ່ນຫາກະໄດ້ກິນນ້ຳເຢັນໆ ເພິ່ນກະມີແຮງແຫຼະ. ທາງອ້າຍທົງເຫັນນ້ຳເຕັມຕູ້ເຢັນ ແລ້ວກະນ້ຳເຢັນໆ ເພິ່ນມາ ເພິ່ນເຮັດວຽກເມື່ອຍໆມາກະກິນນ້ຳເຢັນເນາະ. ຢູ່ໂຮງງານນະ ຕູ້ເຢັນມີຢູ່ ແຕ່ບໍ່ມີນ້ຳເນາະ ໃນຕູ້ເຢັນນະ ມີແຕ່ຕູ້ເຢັນ. ທາງອ້າຍທົງເພິ່ນກະບໍ່ໄດ້ກິນນ້ຳເຢັນໄປເຮັດວຽກເນາະ, ແບບກິນນ້ຳໃນຕຸກເລີຍ ນ້ຳຮ້ອນໆ ເພາະວ່ານ້ຳເຢັນເພິ່ນກະບໍ່ໄດ້ຫວຍໃສ່ເນາະ, ຕ້ອງຊື້ນ້ຳກ້ອນໄປໃສ່. ທາງອ້າຍທົງເພິ່ນບາງທີກະບໍ່ໄດ້ຊື້ໄປນ້ຳກ້ອນ, ມີແຕ່ກິນນ້ຳ ນ້ຳຮ້ອນກະກິນ. ທາງອ້າຍທົງເພິ່ນແບບນ້ຳທຳມະດາເນາະ, ມັນບໍ່ໄດ້ແມ່ນນ້ຳເຢັນ. ມາຕອນແລງກະໄດ້ກິນນ້ຳໃນຕູ້ເຢັນເຮົາເອງ. ທາງນ້ອງສາກັບນ້ອງລິນກະຫວຍໄວ້ຖ້າເນາະ, ເພິ່ນມາເມື່ອຍໆ ກິນນ້ຳເຢັນໆກະມີແຮງແຫຼະ, ເຫັນເຮືອນສະອາດສະອ້າງກະມີແຮງແລ້ວ ທາງອ້າຍທົງເພິ່ນ. ທາງນ້ອງສາຄິດແບບນີ້ເນາະ, ຄິດຊິອະນາໄມຫ້ອງນ້ຳ, ມື້ນີ້ກະຊິມາອະນາໄມ ໃຫ້ນ້ອງລິນເພິ່ນອະນາໄມເນາະ. ທາງນ້ອງສາເຂົ້າໄປກະຢ້ານມັນລື່ນ ແລ້ວກະຢ້ານມັນລົ້ມໃນຫ້ອງນ້ຳເນາະ, ທາງນ້ອງສາຢ້ານລົ້ມໃນຫ້ອງນ້ຳ ເພາະວ່າຫ້ອງນ້ຳມັນກະລື່ນເນາະ, ແບບມັນຖືກນ້ຳມັນກະລື່ນ, ແບບເຮົາໃສ່ນ້ຳຢາແລ້ວມັນກະໝອນເນາະ, ເຮົາຍ່າງກະຢາກພະລາດລົ້ມ, ກະເລີຍຊິໃຫ້ນ້ອງລິນເພິ່ນເປັນຄົນເຮັດເນາະ. ທາງນ້ອງສາກະຢ້ານລົ້ມ, ອັນໃດທີ່ທາງນ້ອງສາ ທີ່ທາງນ້ອງລິນເພິ່ນເຮັດບໍ່ໄດ້ ທາງນ້ອງສາກະມີແຕ່ແນະນຳເພິ່ນໄປ, ອັນໃດເພິ່ນເຮັດຜິດກະມີແຕ່ບອກເພິ່ນໃໝ່ເນາະ, ກະບໍ່ໄດ້ຮ້າຍ. ອັນໃດເພິ່ນເຮັດຜິດກະມີແຕ່ບອກສອນເພິ່ນໃໝ່, ຕ້ອງເວົ້າກັບນ້ອງເພິ່ນດີໆເນາະ, ເພາະວ່າເພິ່ນມາຢູ່ນຳເພິ່ນກະຊ່ອຍວຽກໄດ້ຫຼາຍແຮງເນາະ, ແບບວຽກເກືອບເບິດທຸກວຽກ ເພາະວ່າເພິ່ນເປັນແຫຼະ. ທາງນ້ອງສາບອກສອນເພິ່ນເທື່ອລະນິດເທື່ອລະໜ້ອຍເນາະ. ໂດຍ ເອົາ ບາດນີ້ເປັນຈັ່ງໃດກະໄປເບິ່ງກັນເລີຍ. ສະບາຍດີນ້ອງລິນ. ສະບາຍດີ. ສີດນ້ຳຢາໃສ່ເລີຍ. ໃຫ້ນ້ອງລິນເພິ່ນສີດນ້ຳຢາໃສ່ກ່ອນເນາະ ແລ້ວເຮົາກະຊິມາຖູ. ໂອເຄ ຕັ້ງໄວ້ຫັ້ນແຫຼະ ຖູເລີຍບາດນີ້. ມີແນວຖູແຫຼະ ອັນນັ້ນກະງ່າຍເນາະນ້ອງລິນເນາະ ມັນຄືບໍ່ຍາກນັ່ງ ມີແນວຖູກະງ່າຍ. ນ້ອງລິນເພິ່ນຖູເນາະ ເລີຍ. ກ້ອງກະຢາກມືດໆເນາະ. ນ້ອງລິນເພິ່ນອັດຕູ້ເຂົ້າ ເພິ່ນຖູໃສ່ແຈເນາະ. ອງທາງນ້ອງສາຢາກມືດ ມັນເຮັດໃຫ້ຄືເປື້ອນຫຼາຍເນາະ ແທ້ຈິງມັນກໍບໍ່ໄດ້ເປື້ອນຫຼາຍດອກ. ຖູທາງແກນໄປໜ້ອຍ ບອກນ້ອງລິນໄປເທື່ອລະໜ້ອຍ ເພິ່ນເຮັດເປັນຢູ່ແລ້ວ. ອັນໃດເພິ່ນເຮັດບໍ່ຖືກກໍມີແຕ່ແນະນຳເພິ່ນໄວ້. ກ້ອງທາງນ້ອງສາກໍມືດແທ້. ມັນເຮັດໃຫ້ຄືເປື້ອນຄັກ ກ້ອງມືດກະ ໂອ້ ນ້ອງລິນເພິ່ນກະອະນາໄມເນາະ ມັນກະບໍ່ໄດ້ເປື້ອນຫຼາຍເນາະ ເພາະວ່າເຮົາຕັ້ງກ້ອງຢູ່ໄກແລ້ວມັນຄືມັນມືດ. ອັນໃດເພິ່ນເຮັດບໍ່ຖືກກໍມີແຕ່ແນະນຳເພິ່ນໃໝ່. ນ້ອງລິນເພິ່ນກະເກັ່ງຂຶ້ນແລ້ວ ເຮັດວຽກເຮືອນວຽກຊານເນາະ. ຊື້ແນວຖູມາໃໝ່ເນາະ. ຖ້າບໍ່ຊື້ມາໃໝ່ນີ້ໄດ້ນັ່ງຂັດທັງລຸ່ມເລີຍເນາະນ້ອງລິນ. ໄດ້ນັ່ງຂັດທັງລຸ່ມເລີຍ. ມີຄັນແລ້ວກໍໄຄແດ່. ຖູເລີຍ ຜູ້ ຂາວໃສເນາະ. ເຮົາມີແນວຖູຄັກແນ່ ມີຄັນຖູແຮງກໍໄດ້ ຜູ້ ນ້ອງລິນເພິ່ນ. ເລີຍເນາະ ນ້ອງລິນເພິ່ນຖູທາງແຈນີ້ ເພິ່ນອັດຕູ້ເຂົ້າກ່ອນ. ໄຂຕູ້ອອກມາເລີຍນ້ອງລິນ. ໂອເຄ ໃຫ້ນ້ອງເພິ່ນຖູເນາະ. ທາງນ້ອງສາເຂົ້າໄປກໍຢ້ານລື່ນລົ້ມ ໃສ່ນ້ຳຢາ. ທາງແຈນັ້ນແຫຼະນ້ອງລິນ. ແນມເບິ່ງ ຖ້າຫວ່າງໃດມັນຍັງບໍ່ສະອາດກໍມີແຕ່ຖູນ້ອງລິນ. ຫວ່າງໃດມັນບໍ່ສະອາດ ເຮົາມີແຕ່ຖູດຳມາ. ມີດ້າມຈັບແລ້ວກໍໄຄແນ່ດອກ ດີກວ່າເຮົາເອົາມືຈັບແລ້ວເຮົາກໍນັ່ງຖູກັບພື້ນເນາະ. ຊື້ດ້າມເປັນດ້າມເຫຼັກອັນ ໂອ້ ນ້ອງເພິ່ນກໍຕື່ນເຊົ້າມາກໍລຸກໜຶ້ງເຂົ້າໃຫ້ອ້າຍໄປເຮັດວຽກເລີຍນ້ອງລິນ. ກວາດໄປເລີຍນ້ອງລິນ. ມາ ເປີດນ້ຳສີດກ່ອນເນາະ. ໂອ້ ນ້ອງລິນ ທໍ່ ຈັບທໍ່ນີ້ ດຽວເອື້ອຍຊິເປີດນ້ຳໃຫ້. ສັ່ນໄວ້ທາງຂ້າງນັ້ນແຫຼະ. ເປີດນ້ຳໃຫ້ນ້ອງລິນເນາະ. ນ້ຳມາແລ້ວບໍ່ຮູ້ຍັງ ຍັງບໍ່ມາ ລໍຖ້າເນາະ. ກ້ອງກໍມືດແຮງ. ທຳຄວາມສະອາດຫ້ອງນ້ຳເນາະມື້ນີ້. ຖ້າໃຫ້ນ້ຳມາກ່ອນ. ທາງນ້ອງສາແປງປັກສຽບໃໝ່ເນາະ ປັກສຽບກໍເລີງ. ໂອ້ ໃຫ້ນ້ອງລິນສີດນ້ຳລ້າງລົງໄປເລີຍເນາະ. ກ້ອງກໍມືດ ມັນເຮັດໃຫ້ອັນນີ້ ມັນຄືເປື້ອນຄັກເນາະ ແທ້ຈິງມັນກໍບໍ່ໄດ້ເປື້ອນຄັກດອກ. ສີດນ້ຳເຂົ້າໄປເລີຍ. ສູງກວ່າເອື້ອຍເລີຍນ້ອງລິນນະ ສູງກວ່າເອື້ອຍແລ້ວນ້ອງລິນນະ. ເຮົາຂັດອີກລອບໜຶ່ງບໍ່? ມື້ນີ້ພາກັນມາທຳຄວາມສະອາດຫ້ອງນ້ຳເນາະ. ເຮົາຖ່າຍຄລິບຢູ່ໃນເຮືອນແລ້ວມັນຢາກກະ ສີດໄປເລີຍນ້ອງລິນ. ໃສ່ນ້ຳຢາອີກຮອບໜຶ່ງນ້ອງລິນເດີ. ຖູສອງຮອບເອົາ ມັນຊິສະອາດສະອາດ. ໃສ່ນ້ຳຢາອີກຮອບໜຶ່ງ ແລ້ວເຮົາກະຖູ ແລ້ວເຮົາກະພໍບາດນີ້. ໃຫ້ນ້ອງລິນສີດໄລ່ນ້ຳໄປກ່ອນເນາະ ຍັງຊິຖູອີກຮອບໜຶ່ງ. ນ້ອງລິນເພິ່ນທຳຄວາມສະອາດຫ້ອງນ້ຳ. ມາ ດຽວເອື້ອຍຊິປິດໜ້າ ແລ້ວໃສ່ນ້ຳຢາອີກຮອບໜຶ່ງ. ນ້ອງລິນກໍເອົານ້ຳຢາໄປສີດໃສ່ອີກຮອບໜຶ່ງເນາະ. ມັນກະສະອາດຢູ່ເນາະ ຮອບດຽວກະ. ໂອ້ ກ້ອງທາງນ້ອງສາກະມືດແທ້. ຖູເລີຍນ້ອງລິນນະ. ຫວ່າງໃດ ຖ້າເຈົ້າແນມເບິ່ງ ຖ້າມັນບໍ່ກ້ຽງ ເຈົ້າກໍຖູໃໝ່ ເພາະວ່າເຮົາຖູສອງຮອບເນາະ. ກ້ອງກໍມາ ຖູສອງຮອບ ມັນຈຶ່ງສະອາດສະອາດ. ໂອ້ຍ ນ້ອງລິນ. ປິດງາມໆ ນ້ອງລິນ. ກໍບໍ່ໄດ້ເປື້ອນປານໃດ ຫ້ອງນ້ຳເນາະ. ກ້ອງທາງນ້ອງສາກໍມີແຕ່ມືດແຈ້ງໆເດີ ເພາະວ່າຖ່າຍຄລິບຢູ່ໃນເຮືອນແຫຼະ ມັນເປັນແບບນີ້ເນາະ ອັນແຈ້ງອັນມືດ ອັນແຈ້ງອັນມືດຢູ່ ຖ່າຍຄລິບຢູ່ໃນເຮືອນນີ້ ມັນກໍບໍ່ຄືຖ່າຍຄລິບຢູ່ນອກເນາະ ແບບມັນສະຫວ່າງເລີຍ. ຖູໄປເລີຍນ້ອງລິນ ດຽວເອື້ອຍຊິເປີດນ້ຳໃຫ້ຈັກໜ້ອຍ. ຫວ່າງໃດເຈົ້າແນມໄປ ຖ້າມັນຍັງບໍ່ສະອາດ ເຈົ້າກໍຖູອີກ. ກ້ອງກໍມືດໆແຈ້ງໆ ຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຄູ່ສູ່ຄົນເດີ. ໂອ້ ທາງນ້ອງລິນເພິ່ນກໍມາ ດຽວເອື້ອຍຊິເປີດນ້ຳໃຫ້ນ້ອງລິນບັດນີ້. ເອົາ ຈັບມາເຖາະດູ ດຽວຊິເປີດນ້ຳໃຫ້. ລໍຖ້ານ້ຳມາ ຖາມ ຕອນນີ້ກໍຂັດແລ້ວເນາະ ເຮົາມີແຕ່ໄດນ້ຳສີດໃສ່ທາງຂ້າງມັນ. ປັກໄຟກໍບໍ່ຄ່ອຍດີເນາະ ປັກໄຟໄດນ້ຳນີ້ ນ້ຳມັນກໍເລີຍຢາກມາຊ້າແດ່. ຍ່າງເຂົ້າໄປເລີຍນ້ອງລິນ. ໂອເຄ ນັ້ນແຫຼະ. ນ້ອງລິນເພິ່ນກໍຕູ້ເຂົ້າແລ້ວ ມັນກໍຢາກມືດໆນີ້. ບ່ອນມືດບ່ອນແຈ້ງເນາະ. ສີດໄປເລີຍນ້ອງລິນເດີ. ສີດໄລ່ນ້ຳໄປເລີຍເນາະ. ຖ່າຍຄລິບໃນເຮືອນແລ້ວມັນຄືເປື້ອນໆໃນຫ້ອງນ້ຳ ເພາະວ່າມັນມືດເນາະ. ສີດແບບນັ້ນໄປເລີຍ. ໃຫ້ນ້ອງລິນເພິ່ນສີດນ້ຳແລ້ວກໍພໍເນາະບັດນີ້. ກ້ອງກໍແຈ້ງໆ ມັນມືດ. ສີດນ້ຳໃສ່ເລີຍບັດນີ້. ນ້ອງລິນເພິ່ນກໍສີດນ້ຳໃສ່ແລ້ວເລີຍເນາະ. ທາງນ້ອງລິນເພິ່ນກໍທຳຄວາມສະອາດຫ້ອງນ້ຳຮຽບຮ້ອຍແລ້ວເນາະ. ເບິ່ງຄືໃນກ້ອງມັນກໍຢາກຍັງມີເປື້ອນຢູ່ ແຕ່ຕົວຈິງມັນກໍຂາວເນາະ ເພາະວ່າເປີດຄລິບໃນເຮືອນແລ້ວມັນກໍມືດໆແຈ້ງໆ ມືດໆແຈ້ງໆຢູ່ຫັ້ນແຫຼະເນາະ ເພາະວ່າມັນບໍ່ຄືຖ່າຍຄລິບຢູ່ນອກແບບແຈ້ງສະຫວ່າງເລີຍ. ເປັນຈັ່ງໃດກໍຝາກເປັນກຳລັງໃຈໃຫ້ນ້ອງລິນກັບນ້ອງສານີ້ເດີ ແມ່ FC ເບິດສູ່ຜູ້ສູ່ຄົນ. ທາງນ້ອງສາກໍຊິໄດ້ຈົບຄລິບໄປພຽງເທົ່ານີ້ ໄປພົບພໍ້ກັນໃນຄລິບໜ້າເດີ. ກາບຂອບບຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຜູ້ສູ່ຄົນ. ທາງນ້ອງສາຊິຂໍຕົວລາໄປພຽງເທົ່ານີ້ ຂໍກ່າວຄຳວ່າ ສະບາຍດີ ສະບາຍດີ ບາຍບາຍ.